ຈັບຈົນໄດ້ ຜົວດີເຈດັງ ພະຍາຍາມຕິດສິນບົນກັບເຈົ້າໜ້າທີ່. ນີ້ຄືຫວຽດນາມ, ບໍ່ແມ່ນບາງປະເທດໃດທີ່ຈະໄປຕິດສິນບົນແລ້ວເຈົ້າໜ້າທີ່ຈະປ່ອຍໂຕ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນກ່ອນນອນ. ຄລິບນີ້ມີເລື່ອງລາວດີໆຈາກປະເທດຫວຽດນາມ ເອົາມາຝາກເອົາມາຕ້ອນກັນ, ກາຍເປັນກະແສຮືຮາມາເກືອບເປັນອາທິດໜຶ່ງແລ້ວ ເມື່ອດີເຈສາວດັງໄລຟ໌ສົດຂາຍເຄື່ອງອອນລາຍ ດັນໄປຂາຍເປັນສິນຄ້າປອມ, ທ່ານຜູ້ຊົມ, ກໍ່ໃຫ້ເກີດຄວາມເສຍຫາຍຫຼາຍຕື້ດົງ ຈົນເຮັດໃຫ້ເຈົ້າໜ້າທີ່ຕຳຫຼວດໄດ້ກັກໂຕຜູ້ຍິງຄົນນີ້ເອົາໄວ້ ລວບໂຕ ແລ້ວກະເອົາໄປຂັງຄຸກໄວ້ ສືບສວນສອບສວນ. ໃນຂະນະຢູ່ໃນຂັ້ນຕອນການສືບສວນສອບສວນເຖິງທີ່ໄປທີ່ມາ, ແຕ່ດັນວ່າຈາກຜົວຈະລອດ ກະດັນບໍ່ລອດ, ຖືກຈັບຕິດຄຸກນຳກັນ. ສາເຫດຍ້ອນຫຍັງວ່າຕິ? ດຽວຈະອ່ານສູ່ຟັງ. ຂ່າວຕ່າງປະເທດວ່າຊັ້ນ, ຢ່າຄິດຕິດສິນບົນ, ຜົວຂອງດີເຈເງິນ 98 ລ້ານ ຖືກດຳເນີນຄະດີໃນຂໍ້ຫາພະຍາຍາມໃຫ້ສິນບົນມູນຄ່າ 8 ຕື້ດົງ. ປາໂທ້ 8 ຕື້ດົງ, ປັດຈຸບັນນີ້ກໍສ່ຳ 8 ຕື້ກີບພຸ້ນແລ້ວ. ເງິນດົງກັບເງິນກີບກໍຊິສູສີກັນເນາະ. ປາໂທ້ 8 ຕື້ດົງ 8 ຕື້ກີບ. ຫ້ວຍ ຄັນແມ່ນເຈົ້າໜ້າທີ່ບ້ານເຮົາກະບໍ່ລອດບໍ ສ່ຳນີ້ນະ 8 ຕື້ພຸ້ນໂຖ ໄດ້ເງິນ 8 ຕື້ປ່ອຍໄປ. ແຕ່ວ່າຫວຽດນາມບໍ່ເປັນແບບນັ້ນ ທ່ານຜູ້ຊົມ. ເພື່ອໃຫ້ເມຍຖືກດຳເນີນຄະດີຂໍ້ຫາຜະລິດຂາຍສິນຄ້າປອມວ່າຊັ້ນເດ, ເພື່ອບໍ່ໃຫ້ເມຍຖືກຄະດີເນາະ ທ່ານຜູ້ຊົມເນາະ, ໃຊ້ເງິນ 8 ຕື້ດົງ. ສຳນັກຂ່າວຫວຽດນາມ VN ຂອງຫວຽດນາມລາຍງານໃນວັນທີ 23 ຕຸລາ 2025 ນີ້ວ່າ ອົງການສືບສວນສອບສວນນະຄອນໂຮຈິມິນ ໄດ້ອອກຄຳສັ່ງດຳເນີນຄະດີ ແລະ ຈັບກຸມຄຸມຂັງຊົ່ວຄາວ ທ້າວ ດັງ ເລືອງບັງ ກວງ ດັງ ເລືອງບັງກວງ ວ່າຊັ້ນ, ນັກຮ້ອງນັກສະແດງເພງ ເພງຊື່ແມ່ນຫຍັງ ເພງວ່າຊັ້ນເດ, ຜົວຂອງດີເຈເງິນ 98 ລ້ານ ໃນຂໍ້ຫາໃຫ້ສິນບົນ. ພ້ອມກັນນີ້ກໍໄດ້ດຳເນີນຄະດີຕື່ມຕໍ່ດີເຈເງິນ 98 ລ້ານອີກໜຶ່ງຂໍ້ຫາດຽວກັນ. ປາດໂທ້ ຈາກດີເຈສາວດັງຈະຕິດຄະດີພຽງແຕ່ຂາຍສິນຄ້າປອມ, ກັບກາຍມາຕິດອີກຄະດີໜຶ່ງ ກໍຄືຕິດສິນບົນເຈົ້າພະນັກງານ. ຜົວກະໃນຂໍ້ຫາຕິດສິນບົນ, ເມຍກະໃນຂໍ້ຫາຕິດສິນບົນ. ເພາະສະນັ້ນຕິດໄປສອງກະທົງ. ຈົບ. ຈາກຄະດີດັ່ງກ່າວ, ທ້າວ ເລືອງບັງກວງ ແລະ ດີເຈເງິນ 98 ຖືກກ່າວຫາວ່າໄດ້ໃຊ້ເງິນ 8 ຕື້ດົງ ເພື່ອແລກກັບການບໍ່ຖືກດຳເນີນຄະດີ ຫຼື ຫຼຸດໂທດໃນຄະດີຜະລິດຕະພັນສິນຄ້າປອມທີ່ດີເຈເງິນ 98 ຖືກສັ່ງຟ້ອງໄປກ່ອນໜ້ານີ້. ຕາມການວິເຄາະຂອງທະນາຍຄວາມ, ການໃຫ້ສິນບົນທີ່ມີມູນຄ່າ 8 ຕື້ດົງ, ເຊິ່ງຫຼາຍກວ່າ 1 ຕື້ດົງ, ຖືເປັນຄວາມຜິດຮ້າຍແຮງຕາມກົດໝາຍອາຍາຂອງຫວຽດນາມ. ທ້າວ ເລືອງບັງກວງ ແລະ ດີເຈເງິນ ອາດຈະຖືກໂທດຈຳຄຸກແຕ່ 12 ປີ ຫາ 20 ປີ. ປະໂທດ ໂທດ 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 ຫາກໍຈະຮູ້ວ່າກົດໝາຍຫວຽດນາມມັນໜັກຂະໜາດນີ້ຫວາ. ແຕ່ຂ້ອຍຮູ້ນະ, ກົດໝາຍລາວກໍບໍ່ແຕກຕ່າງຈາກກົດໝາຍຫວຽດນາມ, ແຕ່ຜູ້ປະຕິບັດ, ຜູ້ກຳກົດໝາຍມັນແຕກຕ່າງກັນ, ສະໝອງແຕກຕ່າງກັນ. ສະໝອງຂອງຜູ້ກຳກົດໝາຍ, ຜູ້ປະຕິບັດກົດໝາຍຫວຽດນາມຕ້ອງຍົກໂປ້ໃຫ້, ແຕ່ສະໝອງຂອງຜູ້ປະຕິບັດ ແລະ ກຳກົດໝາຍບາງປະເທດ ໂຢ ເວົ້າຕາມຊື່ ອັນນີ້ຂ້ອຍບໍ່ໄດ້ເອີ່ຍເຖິງປະເທດໃດນະ. ຫວຽດນາມປະຕິບັດແບບນີ້ ຖ້າເກີນ 1 ຕື້ດົງແລ້ວຂຶ້ນໄປແມ່ນການກະທຳທີ່ຮ້າຍແຮງ, ຕິດຄຸກ 12 ຫາ 20 ປີ. ແຕ່ກົງກັນຂ້າມກັບອີກປະເທດໜຶ່ງ ແລະ ຫຼາຍໆປະເທດ, ບໍ່ແມ່ນອີກປະເທດໜຶ່ງດອກ, ຖ້າເຈີຄະດີແບບນີ້ນະ, ສ່ວນໃຫຍ່ແລ້ວ ຜູ້ຖືກກ່າວຫາບໍ່ຈຳເປັນຕ້ອງຮຽກຮ້ອງ ວ່າຂ້ອຍຈະເອົາເງິນໃຫ້ເຈົ້າເທົ່ານັ້ນເທົ່ານີ້ ເຈົ້າປ່ອຍ, ບໍ່ຈຳເປັນຕ້ອງຮຽກຮ້ອງ. ທັງເຈົ້າໜ້າທີ່ຫາກຊິເຮັດຕາຫຼິວ ຕາສັ້ນ ຕາຍາວ ໃຫ້ມືຍອກໆແງກໆ ແນວນີ້ໄປ, ບໍ່ຈຳເປັນຕ້ອງຮຽກຮ້ອງດອກ. ເຂົາຫາກຈະສົ່ງສັນຍານໃຫ້ເຈົ້າ ເປັນບາງປະເທດນະ, ແຕ່ປະເທດຫວຽດນາມບໍ່ໄດ້ໃດ໋ ທ່ານຜູ້ຊົມ. ແລະ ບ້ານເຮົາກໍມີຫຼາຍເຄສທີ່ເຈົ້າໜ້າທີ່ເພິ່ນລົງໄປ ເຫັນໂຄສະນາຂາຍຢາໂດຍທີ່ບໍ່ໄປຂຶ້ນກັບ ອຢ ກົມອາຫານ ແລະ ຢາ ບໍ່ໄດ້ຮັບຮູ້ນຳ, ໂຄສະນາຂາຍຢາພື້ນເມືອງ ກໍເຫັນເຂົາແລ່ນລົງໄປຢູ່ໃດ໋, ແລ່ນລົງໄປເກືອບ ໂອ້ ເກືອບເປັນ 10 ກວ່າຄົນແລ້ວ ອັນພວກແມ່ຄ້າພໍ່ຄ້າອອນລາຍນະ, ແຕ່ບໍ່ເຫັນລາຍໃດຖືກດຳເນີນຄະດີແບບນີ້ຈັກລາຍເລີຍ. ເພິ່ນລົງໄປແລ້ວ ເພິ່ນກໍໄປຈັບຢາປິ່ນຊ້າຍປິ່ນຂວາແລ້ວ ກໍບໍ່ຮູ້ເຮັດແນວໃດ ຂີດໆຂຽນໆ ແລ້ວກໍກັບເມືອ. ຖືກຕ້ອງ ຖືກຕ້ອງ. ຈັກເອົາຈັກໄປກວດຫຼືບໍ່? ເອົາຕົວຢ່າງມາກວດຫຼືບໍ່ ວ່າສິນຄ້າດັ່ງກ່າວມີຜົນສະທ້ອນຫຍັງບໍ່? ບໍ່ເຫັນປະຕິບັດເລີຍບ້ານເຮົານະ. ແຕ່ວ່າຖາມວ່າເພິ່ນເຮັດ ເພິ່ນເຮັດ ກໍບໍ່ເຂົ້າໃຈ. ຈາກທຳອິດວ່າເຫັນອອກຂ່າວວ່າຜິດ ຜິດ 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 ບໍ່ໄປຂຶ້ນລາຍງານ ຢາປະເພດນີ້ແນວນັ້ນແນວນີ້ ໂຄສະນາເກີນໂຕ ແຕ່ບໍ່ຖືກດຳເນີນຄະດີຈັກລາຍເທື່ອ. ທ່ານຜູ້ຊົມ, ຢາກໃຫ້ບ້ານເຮົາຮຽນຮູ້ນຳຫວຽດນາມຕື່ມ. ສະໄໝກ່ອນຫວຽດນາມກໍບໍ່ເປັນແບບນີ້, ຫວຽດນາມກໍເປັນຄືລາວເຮົາປັດຈຸບັນນີ້ແຫຼະ, ຍັງບໍ່ເຂັ້ມແຂງ. ແຕ່ຫວຽດນາມກໍເບິ່ງຈີນເປັນແບບຢ່າງ, ປະເທດຄອມມູນິດ, ແຕ່ຈີນເປັນຫຍັງຄືເຮັດໄດ້? ເປັນຫຍັງຈີນຄືພັດທະນາແບບກະໂດດຂັ້ນ? ກໍຄືເຂົາຄວບຄຸມການສໍ້ລາດບັງຫຼວງ, ຄວບຄຸມຄົນທີ່ກິນບ້ານກິນເມືອງໄດ້. ບ້ານເຮົານີ້ມີຫຼາຍສິ່ງຫຼາຍຢ່າງ, ເປັນຫຍັງຖະໜົນຈຶ່ງເພ? ທັງໆທີ່ມີບ່ອນກວດການ້ຳໜັກ, ບ່ອນຊັ່ງນ້ຳໜັກ, ເປັນຫຍັງມັນຈຶ່ງເພໄວ, ໄວກ່ອນອັນຄວນ? ອັນນີ້ກໍເປັນຄຳຖາມ. ແລະ ການຂາຍສິນຄ້າປອມກໍເຊັ່ນດຽວກັນ. ໄທຈັບກັນທຸກມື້, ຫວຽດນາມຈັບກັນທຸກມື້, ບັດບ້ານເຮົາເດ ບໍ່ມີສິນຄ້າປອມເລີຍເວີຍ. ເກັ່ງຂະໜາດ. ຕ້ອງໃຫ້ຫວຽດນາມຕ້ອງມາຮຽນຮູ້, ໄທຕ້ອງມາຮຽນນຳລາວ, ຫວຽດນາມຕ້ອງມາຮຽນນຳລາວ, ເພາະລາວນີ້ບໍ່ມີສິນຄ້າປອມເລີຍ. ຄັນມີເຂົາກໍຄົງໄປຈັບແລ້ວລະ. ນັ້ນໝາຍຄວາມວ່າຈັ່ງໃດ? ລາວສຸດຍອດສະກັດກັ້ນສິນຄ້າປອມ, ມີແຕ່ສິນຄ້າລາຄາດີ, ມີແຕ່ສິນຄ້າລາຄາຖືກ, ມີແຕ່ສິນຄ້າຂອງແທ້. ຊົມເຊີຍປະເທດລາວ, ແຕ່ວ່າກໍຊົມເຊີຍຫວຽດນາມທີ່ເອົາຈິງເອົາຈັງເລື່ອງການປາບປາມຄົນສໍ້ລາດບັງຫຼວງ ແລະ ຄົນໃຫ້ສິນບົນ. ປົກກະຕິກົດໝາຍລາວເຮົາກໍມີ ຜູ້ໃຫ້ກໍຖືກໂທດ, ຜູ້ຮັບກໍຕິດຄຸກເຊັ່ນດຽວກັນ. ເອົາມາຝາກກັນກ່ອນນອນ ສ່ຳນີ້ກໍແລ້ວກັນ. ໃຜມີຄຳຕຳໜິຕິຊົມ, ຄຳຄິດຄຳເຫັນ, ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.